VVK ວີລັອກເກີ ເກີ ເກີ. ສະບາຍດີທຸກຄົນເນາະ, ຕອນນີ້ເວລາ 5 ໂມງເຊົ້າ ເຮົາຊິອອກໄປຕະຫຼາດເນາະ, ຕະຫຼາດໂອຊິ ເປັນຕະຫຼາດຂາຍສົ່ງທີ່ໃຫຍ່. ລົດເຮົາຈອດຢູ່ໃສແມ? ໂອ້ ໄປ ທຸກຄົນໜ້າຈະສົງໄສວ່າຊິໄປຕະຫຼາດເຮັດຫຍັງເນາະ. ດຽວຊິບອກທຸກຄົນວ່າເປັນຫຍັງເຮົາຕ້ອງໄປຕະຫຼາດແຕ່ເຊົ້າເນາະ. ເຮົາຊິໄປກຽມຊື້ເຄື່ອງອາຫານເນາະ ເພາະວ່າຈັດງານດອງຂອງນ້ອງໂທນີ້ເນາະ ໂນເນາະ ຢູ່ເຮືອນທີ່ສະຕູເຮົາຢູ່ເລີຍ. ຕອນນີ້ກະບໍ່ແມ່ນວ່າເຂົາເຈົ້າກິນແລ້ວເດ້ ບໍ່ແມ່ນວ່າຈັດແລ້ວແລ້ວເດ້ ຍັງບໍ່ທັນອັນນີ້ເນາະ. ອັນນີ້ແມ່ນກຳລັງເລີ່ມຈັດໂຕະ ຈັດກະຊິຟີລແບບບຸບເຟເນາະ ແຕ່ວ່າໂຕນີ້ມີອັນຮ້ານອາຫານເຂົາເຮັດໄວ້ແລ້ວ ເຮົາມີແຕ່ໄປຊື້ເພື່ອເຮັດເຝີອີ່ຫຍັງເນາະ ພວກອາຫານເຊົ້າ ພວກອີ່ຫຍັງນີ້ແຫຼະ ອາຫານເສີມ ເຮັດ ບາງທີເຮົາກະເສີມໃສ່ນຳເນາະ ອາຫານທີ່ໃສ່ຢູ່ໂຕະນີ້. ແລ້ວກະມີຫຼັກໆເປັນຂອງໂຮງງານເຂົາເຮັດ ຫຼັກໆເປັນຂອງຈ້າງເຂົາເຮັດເນາະ. ດຽວຊິອອກໄປຕະຫຼາດກ່ອນ ໄດ້ນອນແຕ່ 2 ຊົ່ວໂມງ ເຮັດດາຕ້າມື້ຄືນນີ້ເນາະ ແລ້ວກະທີມງານມາອຸ່ນດອງວານນີ້ ທຸກຄົນໜ້າຈະເຫັນຢູ່ຄລິບເຄນໄອພີເນາະ. ແຕ່ວ່າຄລິບນີ້ຈະພາທຸກຄົນໄປເບິ່ງຕະຫຼາດອອດຊີກັນ. ຕອນນີ້ເຮົາມາຮອດຕະຫຼາດອອດຊີແລ້ວເນາະ ຫາບ່ອນຈອດລົດ ປາດ ກວ່າຊິຫາບ່ອນຈອດລົດໄດ້ເນາະ ຄົນມາຫຼາຍແຮງເນາະ ລົດຈອດລຽງແຖວ ແລ້ວກະທາງໜ້າກະມີບ່ອນໜຶ່ງເຕັມ ບ່ອນນີ້ກະເຕັມ ເຮົາໄດ້ໄປຈອດຢູ່ຫຼັງສຸດພຸ້ນເນາະ. ນີ້ເນາະ ຕະຫຼາດອອດຊີ ຕະຫຼາດອອດຊີເປັນຕະຫຼາດຂາຍສົ່ງເນາະ ແບບຜັກກະຊິຂາຍເປັນຖົງໃຫຍ່ ໝາກກ້ວຍກະຊິຂາຍເປັນແນວນີ້ເລີຍເນາະ. ຕອນນີ້ຄືເຮົາຕ້ອງ ຕອນນີ້ເຮົາຕ້ອງຫາອີ່ແມ່ກ່ອນເນາະ ວ່າເຮົາໄປຈອດລົດແລ້ວໃຫ້ລາວຍ່າງເຂົ້າມາ ເບີໂທລາວກະບໍ່ມີເນາະ ບໍ່ຮູ້ວ່າຊິເຫັນລາວຫຼືບໍ່ ຈື່ແຕ່ວ່າລາວໃສ່ເສື້ອແດງເນາະ. ພໍຍ່າງເຂົ້າມາໃນຕະຫຼາດປຶບ ເສື້ອແດງເຕັມເລີຍເນາະຕະຫຼາດ. ດຽວເບິ່ງກ່ອນວ່າລາວຢູ່ໃສ. ອັນນີ້ແມ່ນຫຍັງແມ່? ສະຄານ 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 ສະຄານແມ່ນຫຍັງ? ສະຄານ ສະຄານ ເຮົາເອົາໄປເຮັດຫຍັງ? ດຽວກະໄດ້ກິນເອົາ. ໂອ້ ມັນ ມັນເຜັດ ມັນເປັນຫື່ນໆບໍ່? ເອີ ແມ່ນ. ເອີ ວ່າ ເອົາ ເອົາ ຄັນບໍ່ຮູ້ກະວ່າຟືນນະນີ້ ຂໍແທ້. ຫຼາຍເນາະ ມີປີ ແລ້ວກະຜັກ ເຕັມເນາະ. ນີ້ແມ່ນຕະຫຼາດອອດຊີ ໃກ້ໆເຮືອນເລີຍເນາະ. ເຮົາບໍ່ເຄີຍໄດ້ມາຖ່າຍເນາະຄລິບ ເພາະວ່າບໍ່ຄ່ອຍໄດ້ມາຕະຫຼາດ ແຕ່ວ່າມາຊື້ແບບຂອງກິນສຸກຢູ່ຫັ້ນ ເຂົາເຈົ້າຂາຍຂອງກິນສຸກຢູ່ຝັ່ງນັ້ນ. ນີ້ມານີ້ກະຕ້ອງມີລໍ້ເນາະ ເພາະວ່າຕະຫຼາດມັນໃຫຍ່ ເຮົາຊິຫິ້ວເຄື່ອງມັນກະປວດແຂນ. ອັນນີ້ແມ່ນໂຊນຂາຍປາເນາະທຸກຄົນເນາະ. ມືດຄຶບ ເຫັນຢູ່ ປານິນຫຼາຍເນາະ ປານິນ. ອັນນີ້ປາຫຍັງວະ? ເຮົາບໍ່ຊຽນເລື່ອງປາປານໃດເນາະ. ສ່ວນນີ້ແມ່ນໂຊນຂາຍຊີ້ນ ຕອນນີ້ແມ່ລາວຊື້ຊີ້ນ ຊີ້ນໝູເນາະ ໂລ 70. ອັນນີ້ຈັກໂລນີ້? ອໍ ອັນນັ້ນໂດມນີ້ໂລເທົ່າໃດ? 50 ກະໄດ້ ແວ່ຊື້ຊີ້ນນຳເນາະ. ຊີ້ນງົວວານນີ້ກະມີແລ້ວເນາະທຸກຄົນ. ງົວວານນີ້ກະສັ່ງໃຫ້ເຂົາເຈົ້າລົ້ມງົວ ກະດູກຄາຕັງບໍ່ມີເນາະ ລົ້ມງົວໂຕໜຶ່ງເນາະ. ວານນີ້ກໍບໍ່ໄດ້ຖ່າຍຄລິບ ຖ້າທຸກຄົນຢາກເບິ່ງກໍໄປຖ່າຍຢູ່ຄລິບເຄນາພີ ໄປເຮັດອັນກັບຜູ້ເຖົ້າກິນ ເຂົາເຈົ້າບໍ່ກິນຊີ້ນງົວ. ໂອ້ ເນາະ ບາງຜູ້ເຖົ້າບາງຄົນກໍບໍ່ກິນຊີ້ນງົວເນາະ ແມ່ນ ເຮົາກໍເລີຍຕ້ອງໄດ້ເຮັດຊີ້ນໝູນຳ. ຕອນນີ້ແວ່ຊື້ຜັກ ໂອ້ ມັດໜຶ່ງ 20 ພັນ ຫຼາຍ ໂຄດຫຼາຍເລີຍເນາະທຸກຄົນເນາະ. ມີແຕ່ເທົ່ານີ້ແຫຼະດອກໄມ້ ຄັນຊິແຕ່ງກິນແລ້ວມາຊື້ຢູ່ນີ້ເນາະ ເນາະ ຜັກອັນນີ້ເນາະ ບໍ່ຮູ້ວ່າຜັກຫຍັງ ຜັກຊີຕິ ຜັກຊີ ເຮັດຄລິບບໍ່ຮູ້ຜັກອີ່ຫຍັງເນາະ. ພໍຖືກແລ້ວນະ ຜັກຊີທຳອິດນະ ແມ່ຄ້າຈົນຫົວນະວ່າ ໂອ້ ເຂົາຊິຄິດວ່າໝໍນີ້ຜັກອີ່ຫຍັງກໍບໍ່ຮູ້ນະ ຜັກທີ່ເຂົາກິນກັບກຸ້ງແຊ່ນ້ຳປາຕອນ ໝື່ນໜຶ່ງຕົວນັ້ນພຸ້ນ ແມ່ນ ຍົກເອົາເລີຍ ເອົາໝື່ນໜຶ່ງ ໝື່ນໜຶ່ງແມ່ນ ໄປໄວ້ຜັດ 10 ພັນ 220,000 220,000 ແມ່ນ ອັນນີ້ເຮົາເຮັດຜັດ ຜັດມາມັນ ອັນກິນດິບກໍໄດ້ຕົວະ ບໍ່ໄດ້ຍິນໄດ້ລະ ໂອ້ ໜັກແຕ່ບໍ່ໜ້າ 13 ໂລ ວ້າວ ມາ 150,000 ແມ່ ຂະຕົມນະ 1500,000 ເອົາບໍ່? ຖົງໃຫຍ່ນີ້ 250,000 ເນາະ ຜັກແຫ້ງແມ່ ງາມອ່ອນ ຜັກອັນທີ່ເຂົາເຈົ້າກິນກັບກຸ້ງແຊ່ນ້ຳປາ ແຊບເດ້ ຜັກນີ້ ກິນດິບກໍແຊບ ໃຫ້ແມ່ເບິ່ງ ເຈົ້າເບິ່ງຕົ້ນຜັກເຮົາກ່ອນໄດ໋ ອ່ອນງາມ ຕຸ້ຍ ອັນນີ້ຄືໃສ່ຄຳວ່າ 10,000 10,000 ບາດບໍ່? ນີ້ 295,000 ແມ່ 12 ໂລ ເຂົາເອີ້ນໝື່ນໜຶ່ງ ໂອ້ ໝື່ນໂລ ໂອ້ 12 ໂລ ໝື່ນໜຶ່ງ ສັບຕະຫຼາດໃໝ່ທີ່ເຮົາຮູ້ເນາະ ທຳອິດເຮົາຄິດ ລາວວ່າເອົາໝື່ນໜຶ່ງ ຄິດວ່າເອົາ 10,000 ບາດບໍ່? ອໍ ຄືຊື້ຫຼາຍແທ້ ຈ່າຍແມ່ ຖືວ່າແມ່ນໝື່ນໜຶ່ງ ແມ່ນ 12 ໂລເນາະ ແມ່ນໝື່ນໜຶ່ງ ອັນນີ້ແມ່ນໝາກເຜັດ ໄປຫາແມ່ ຂ້ອຍບໍ່ເອົາບັດນະ ເຈົ້າແຕ່ຈັບໄປໄດ້ ເຊີຣີເນາະ ໂລໜຶ່ງ 75,000 ໝາກເຜັດ ໄດ້ດອງລູກຊາຍ ແລ້ວລູກ ໄປ ດຽວໂຕນີ້ມັນໜັກ ດຽວລູກຍໍເອງ ໄປ ອັນໂຄສະນາຂາຍອັນນີ້ ນີ້ ໂອ້ ຊີ້ນຕ່ອງ ຊີ້ນຕ່ອງ ບໍ່ແມ່ນຊີ້ນຕ່ອງແທ້ ອັນນີ້ຕັບ ເດີ ເອັຟຊີ ແມ່ຄ້າມື້ແລງ ເຄື່ອງຫຼາຍແຮງ ໄປ ຍັງອີກເນາະ ຍັງບໍ່ເບິດ ໄປຊື້ ໄປເອົາຕໍ່ອີກ. ຕອນນີ້ກຳລັງຊື້ໝາກເຜັດ ໝາກເຜັດ ໝາກເຜັດໃຫຍ່ ເຮົາບໍ່ຮູ້ວ່າເຂົາເອີ້ນວ່າຫຍັງ ກັບໝາກເຜັດເນາະແມ່ເນາະ. ມາ ຕອນນີ້ກໍຊື້ຮອບສຸດທ້າຍແລ້ວເນາະ ຊື້ແຕ່ແຄຣອດ ແລ້ວກໍເບິດ ເອົາເຄື່ອງໄປສອງຮອບແລ້ວ ຮອບທີໜຶ່ງ ຮອບສອງ ອັນນີ້ແມ່ນເອົາໄປຮອບທີສາມ ແມ່ນຈັ່ງເບິດເນາະ. ຍ່າງກັບເອົາເຄື່ອງໄປໄວ້ລົດເນາະ ຊື້ກັບເຂົາເຈົ້າ ເຂົາເຈົ້າມາສົ່ງ. ໂອ້ ຜູ້ນີ້ລາວຄືຊື້ກ້ວຍໄປຫຼາຍແທ້ ສົງໄສຮ້ານເພື່ອນເຮັດຮ້ານກ້ວຍຈືດເດ້. ຕາເວັນກໍຂຶ້ນ ປະລໍຂຶ້ນແລ້ວ. ເຮົາຍັງພາທຸກຄົນຍ່າງບໍ່ໄດ້ປະມານ ຕອນເຮົາໄປນີ້ກຳລັງໄດ້ປະມານ 30 ເປີເຊັນເນາະ ຍັງບໍ່ທັນໄດ້ເບິດຕະຫຼາດຊ້ຳ. ມັນຊິມີໂຊນໜຶ່ງຂາຍຂະໜົມ ໂຊນໜຶ່ງຂາຍອາຫານຂອງກິນສຸກຈັ່ງຊີ້ເນາະ ແລ້ວກະໂຊນໜຶ່ງຂາຍສົ້ງເສື້ອ ຂາຍເຄື່ອງ ມີຫຼາຍເນາະ. ມັນເປັນຕະຫຼາດກະໃຫຍ່ ໃຫຍ່ເຕີບຢູ່. ດຽວມີໂອກາດຈັ່ງຄ່ອຍມາຖ່າຍກັນອີກເນາະ. ໄດ້ມາຕະຫຼາດນຳແມ່ ຊື້ເຄື່ອງໄປ ນັ້ນແຫຼະ ຈັດງານດອງເນາະ ດອງຂອງໂນ ລູກຂອງແມ່ນັ້ນແຫຼະ ນ້ອງຊາຍໂທນີ້ເນາະ. ດຽວມື້ນີ້ 3 ໂມງແລງແຫ່ເຂີຍ ຈັ່ງໄປເບິ່ງອີພີ 2 ກັນເນາະທຸກຄົນເນາະ. ຕອນນີ້ກໍມາຮອດລົດແລ້ວເນາະ ປາດ ເຄື່ອງເຕັມລົດເລີຍເນາະ. ເດ້ ເຂົາເຈົ້າຊື້ຫຼາຍ ເຂົາເຈົ້າກໍຈ້າງລໍ້ໃຫ້ເຂົາເຈົ້າມາສົ່ງ. ໂອ້ ເຕັມລົດເລີຍ ເຮົາກໍຄືຊິເຕັມລົດຄືກັນ. ໂອ້ ບໍ່ໄດ້. ທຳອິດວ່າຊິເອົາເຟີຣາຣີເນາະ ເຟີຣາຣີພໍ່ໂທນີ້ມາເນາະ ແຕ່ວ່າໄຄແນ່ ຄັນເອົາມາ ເອົາມາກໍໃສ່ໄດ້ນະ ແຕ່ໜ້າຈະຄັບແນ່ ກໍໄດ້ເອົາກະບະມາເນາະ. ໂອ້ ອັນນີ້ໝາກແຕງ. ເບື້ອງເຕັມລົດເລີຍ ເບື້ອງລາວແຮງເຕັມກວ່າເຮົາອີກເນາະ. ເຮົາຍັງແຕ່ໝາກກ້ຽງອີກສາມຖົງ ຖົງໃຫຍ່ ແລ້ວກໍແລ້ວເນາະ. ເຄື່ອງກໍຕອນນີ້ກໍເອົາມາຄົບແລ້ວເນາະ ເຫັນແຕ່ອີ່ແມ່ລາວໜ້າຈະຊື້ຫຍັງໜ້ອຍໜຶ່ງ ແລ້ວກໍລາວເອົາລໍ້ໄປສົ່ງເນາະ. ນັ່ງກິນບັກກ້ຽງຖ້າ ລາວຊື້ສາມຖົງໃຫຍ່ພຸ້ນເນາະທຸກຄົນເນາະ. ດຽວມາຊີມເບິ່ງວ່າໝາກກ້ຽງມັນຊິຫວານ ຫຼືວ່າມັນຊິສົ້ມເນາະ. ຢອກເນາະ ຫວານໆ. ຕະຫຼາດອອດຊີນີ້ ຫ່າງຈາກເຮືອນໂທນີ້ນີ້ປະມານ 5 ໂລ 5 ກິໂລແມັດເນາະ ບໍ່ໄກເນາະ ໃກ້ໆເລີຍ. ທາງຜ່ານຊິໄປເຮືອນມິນເນາະ ໄປຫາວານາຟິວກະຜ່ານຕະຫຼາດນີ້ໄປ ເປັນທາງຄອນກຣີດ ເຂົາເຈົ້າເຮັດໃໝ່ແລ້ວ. ຕອນເຊົ້າບາງເທື່ອເຮົາເຮັດວຽກຮອດແຈ້ງນະ ເຮົາຢາກກິນເຂົ້າ ເຮົາກໍມາຊື້ຢູ່ນີ້ ຊື້ແບບອາຫານຂອງກິນສຸກນະ ເປັນແກງໜໍ່ໄມ້ ປີ້ງຊີ້ນໄກ່ ຊີ້ນຫຍັງ ມີຄົບທຸກຢ່າງເນາະ. ແຕ່ວ່າມື້ນີ້ບໍ່ໄດ້ໄປແຖວນັ້ນ ກໍເລີຍບໍ່ໄດ້ຖ່າຍທຸກຄົນເບິ່ງ ມີແຕ່ຖ່າຍແຕ່ບໍລິເວນທີ່ເຮົາມາຊື້ເຄື່ອງແບບໄປກຽມ. ອັນນີ້ກໍຊິຊື້ໄປກຽມ ເຮັດຈັດໃຫ້ແມ່ຕູ້ ພໍ່ຕູ້ ແມ່ໃຫຍ່ ພໍ່ໃຫຍ່ ຈັ່ງຊີ້ນະ ພີ່ນ້ອງໂທນີ້ມາແຕ່ຫຼວງພະບາງຈັ່ງຊີ້ ເອົາເຮັດໃຫ້ເຂົາເຈົ້າກິນອາຫານເຊົ້າກັບອາຫານທ່ຽງເນາະ. ອາຫານເຊົ້າບໍ່ຮູ້ວ່າທັນຫຼືບໍ່ເນາະ ຕອນນີ້ຈັກໂມງ? 6 ໂມງເຄິ່ງເນາະ ປະມານ 6 ໂມງເຄິ່ງ ໜ້າຈະທັນຢູ່ ກັບເມືອກໍບໍ່ໄດ້ໄກເນາະ ໄປເຮັດນັ້ນເຮັດນີ້ກິນ. ເຮົາກໍເມືອໜ້າຈະນອນແງບໜ້ອຍໜຶ່ງ ປະມານ 12 ໂມງຍັງຕື່ນມາອີກເນາະ. ຕື່ນມາມື້ນີ້ໜ້າຈະມີຫຼາຍຄົນຢູ່ ມີອ້າຍກົບ K9P ເນາະ ອອກມາແຕ່ປ່າເລີຍນະທຸກຄົນເນາະ. ອັນຫຼັງມີເງິນປຶບກໍເຂົ້າໄປໃນປ່າ ເບິດເງິນກໍມາຖ່າຍກັບອ້າຍນ້ອງເນາະ. ແລ້ວກໍຊິມີອ້າຍໂຊ ອາດຈະມີວັນນະຟິວນຳເນາະ ແລ້ວກໍຊິມີຕາເຈ້ ແບັງ ພີ່ແຈັກ ກູດ ເຈມ ຄົບເນາະ ຫຼາຍ ຄົບທີມງານເນາະ ໂທນີ້ ແຈັກ ອີ່ຫຍັງກໍຢູ່ນີ້ແຫຼະເນາະ. ຄັນຊິທຽບໃສ່ອາເມລິກາກໍບໍ່ໃຫຍ່ ແຕ່ວ່າສຳລັບຢູ່ລາວກໍໃຫຍ່ເນາະ ເປັນຕະຫຼາດຂາຍ ເຂົາເອີ້ນວ່າຂາຍສົ່ງບໍ ໜ້າຈະແມ່ນເນາະ ຂາຍແບບເປັນຖົງໃຫຍ່ໆຊີ້ນະ ແຕ່ລາຄາຖືກນະ ເປັນຕະຫຼາດຂາຍສົ່ງ. ເຮົາຫາກໍຮູ້ວ່າ ຊື້ຜັກ 12 ໂລແມ່ນ 10,000 ສັບຄຳສັບຕະຫຼາດເນາະ. ທຳອິດແມ່ລາວຊື້ຜັກອັນນັ້ນ ລາວວ່າຜັກເອົາ 10,000 ໂທ້ 10,000 ຄິດວ່າ 10,000 ບາດ 10,000 ບາດກະ ຫ້ວຍ 6 ລ້ານ 5 ຊື້ຜັກ 6 ລ້ານ 5 ນີ້ ຫ້ວຍ ເປີດຟາມເລີຍບໍ່ວະ ລາວຄິດວ່າຊິເບິດແລ້ວເນາະ. ໂອ້ ຍັງຫຼາຍຢູ່ເນາະ ໃສ່ເກືອບບໍ່ໃສ່ ຈົນວ່າບໍ່ເອົາລໍ້ໄປເນາະ ຄິດວ່າ ຄິດວ່າບໍ່ອັນນັ້ນ. ເບິດແລ້ວຕິນີ້ ອັນນີ້ ເບິດ ຍັງໝາກປີ ດຽວແມ່ໄປເອົາໝາກປີ ຍັງໝາກປີເນາະ. ໂອ້ ດຽວລູກຈັດເຄື່ອງຖ້າ ຮຽບຮ້ອຍແລ້ວ. ໂອ້ ໂທນີ້ຕື່ນເຊີຍເນາະ ມາຮອດເຮືອນແລ້ວເນາະ. ບັນຍາກາດກະເນາະ ຕອນນີ້ກຳລັງ ທາງນັ້ນກະອຸ້ມຕົ້ມແຕ່ງກິນເນາະ. ຕົ້ມໜ້າຈະນ້ຳຊຸບເຝີ ເຮົາເດົາເບິ່ງເດ້. ຝົນລົງ ຝົນຂຶ້ນຄືວ່າດົນເນາະ ຝົນລົງແປັບດຽວເຕັມ. ເສຍ ເສຍ ເດຍ ໂອ້ ຄຳໃຫຍ່ແທ້. ດຽວ ໂອເຄເນາະ ຄລິບເຮົາກໍຊິປະມານນີ້ເນາະ ດຽວຊິໄປຕໍ່ EP 2 ເນາະທຸກຄົນເນາະ ຕອນແຫ່ເຂີຍເນາະ ບາຍບາຍທຸກຄົນ.